ເອົາໂລດ ໄດ້ ໄດ້ ຟັງມື້ນີ້ແຫຼະ ຟັງມື້ນີ້ເລີຍເດີ ເພງນັ້ນນະ. ຄູ່ສົມລົດໃໝ່ພ້ອມດ້ວຍທ່ານເຈົ້າຄຸນທຸກຕາທັງສອງຝັ່ງສອງຝ່າຍ ໄດ້ເຂົ້າສູ່ ມະຫາມົງຄຸນໃຫ້ແກ່ລູກແກ່ຫຼານ ເຊິ່ງພວກລູກຫຼານທັງສອງໄດ້ຄອງຄວາມຮັກກັນມາເປັນເວລາດົນນານພໍສົມຄວນ ມາຮອດມື້ນີ້ ວິວາ ຈັ່ງຊັ້ນ ເພື່ອຕອບສະໜອງກັບຄວາມຮຽກຮ້ອງຕ້ອງການຂອງລູກຫຼານ ພໍ່ແມ່ ຈັ່ງຊັ້ນ ເປັນຄອບຄົວວັດທະນະທຳໃໝ່ ເປັນຄອບຄົວພັດທະນາ ແລະ ເປັນຄອບຄົວສາມັກຄີປອງດອງ. ຈັ່ງຊັ້ນ ຂ້າພະເຈົ້າ ແລະ ຂໍຝາກຝັງພວກລູກຫຼານທັງສອງ ຖ້າວ່າເຫັນເຂົາເຈົ້າໄປບໍ່ສ້າງຍາມບໍ່ງາມ ຂໍຝາກໃຫ້ພວກທ່ານຊ່ວຍອົບຮົມບົ່ງສອນໃຫ້ລູກຫຼານຂອງພວກຂ້າພະເຈົ້າ ໃຫ້ກາຍເປັນຄອບຄົວທີ່ດີ ແລະ ກໍມີຄວາມສຸກ ແລະ ກໍມີອັນນາຄວາມສີວິໄລໃນຊີວິດຄອບຄົວ. ອີກເທື່ອໜຶ່ງ ໃນນາມຕາງໜ້າເຈົ້າພາບສອງຝ່າຍ ຖ້າຫາກວ່າການຕ້ອນຮັບຂັບສູ່ໃນມື້ນີ້ ມີອັນໃດຫາກຂາດຕົກບົກຜ່ອງ ກໍຂໍປະທານອະໄພມາ ນະ ໂອກາດນີ້ດ້ວຍ. ແລະ ສຸດທ້າຍນີ້ກໍຂໍສະແດງຄວາມຂອບໃຈ ແລະ ກໍອວຍໄຊໃຫ້ພອນທຸກໆທ່ານທີ່ມາຮ່ວມໃນງານມື້ນີ້ ຈົ່ງມີສຸຂະພາບເຂັ້ມແຂງແຂງແຮງ ແລະ ອວຍພອນໃຫ້ແກ່ເຈົ້າພາບສອງຝ່າຍ ມີສຸຂະພາບແຂງແຮງ, ອວຍພອນໃຫ້ຄູ່ສົມລົດໃໝ່ ຈົ່ງເປັນຜົວດຽວເມຍດຽວ ຜົວແກ້ວເມຍທິບ ເປັນຜົວຮັ່ງເມຍມີ ແລະ ຂໍເຊີນບັນດາທ່ານຢູ່ຮ່ວມຮັບປະທານອາຫານ ແລະ ຮ່ວມມ່ວນຊື່ນນຳພວກຂ້າພະເຈົ້າຈົນເຖິງເວລາອັນຄວນ. ຂໍສະແດງຄວາມຂອບໃຈ. ເຊີນບັນດາທ່ານເນາະ ລຸກຈອກເພື່ອຊົມເຊີຍ ແລ້ວກໍໃຫ້ກຳລັງໃຈແກ່ລູກຫຼານເນາະ. ຂໍສະແດງຄວາມຂອບໃຈ. ຂໍເຊີນບັນດາທ່ານລຸກຈອກເນາະ. ກະຂໍສະແດງຄວາມຂອບໃຈຢ່າງສູງມາຍັງທ່ານບຸນມີ ພິມມະສອນ ໃນນາມຜູ້ຕາງໜ້າເຈົ້າໂຄດລູກຕາທັງສອງກ້ຳສອງຝ່າຍເນາະ ແລະ ໂອກາດນີ້ຂໍເຊີນເຈົ້າຄຸນລຸງຕາທັງສອງກ້ຳສອງຝ່າຍ ພ້ອມດ້ວຍບັນດາທ່ານແຂກຜູ້ມີກຽດທຸກທ່ານ ຍົກຈອກເພື່ອຄວາມສາມັກຄີ ແລະ ເປັນສິລິມົງຄົນໃຫ້ຄູ່ສົມລົດໃໝ່ເນາະ ຂໍເຊີນເນາະ ແລະ ໂອກາດຕໍ່ໄປນີ້ ທັງສິລະປະດົນຕີ ມື້ນີ້ສິລະປິນມາທົ່ວປະເທດລາວເນາະ ທີ່ຈະມາຄ້ຳຄວນຄວາມມ່ວນຄວາມຊື່ນ ໃນໂອກາດສຸກສັນວັນວິວາໃນມື້ນີ້ ແລະ ຈະມອບຈັກສາມສຽງເພງ. ຂໍຕ້ອນຮັບດ້ວຍຄວາມຍິນດີ ສຸພາບສະຕີຜູ້ລຸນທັກຫຼາຍ ມາອວຍພອນໃສ່ຄວາມຫຼາຍທີ່ມາ ສອງຝ່າຍ ສອງຝ່າຍເປັນກຽດ ເປັນສິລິມົງຄົນໃຫ້ລູກຫຼານໃນມື້ນີ້ເນາະ. ຂໍມອບລຳໂພງຮອບນີ້ໃຫ້ທ່ານພ້ອມພັນລະຍາໄດ້ເບີກບານມ່ວນຊື່ນ. ໂອກາດນີ້ຂໍຖືເປັນກຽດຮຽນເຊີນທ່ານ ບຸນມີ ພິມມະສອນ ພ້ອມພັນລະຍາ ໄດ້ເບີກບານມ່ວນຊື່ນກັບລຳໂພງ ເຊິ່ງ